ຄຶດຫຍັງຫຼາຍ, ຄຶດແຕ່ວ່າຢາກອອກຈາກບ້ານ, ຢາກໜີຈາກຄວາມທຸກຍາກ. ແລະ ຄົນທີ່ເກີດໃນຄອບຄົວທີ່ທຸກຍາກ ກໍບໍ່ໄດ້ໝາຍຄວາມວ່າເຮົາຈະບໍ່ປະສົບຄວາມສຳເລັດ. ແນ່ນອນ, ຄົນທີ່ເກີດໃນຄອບຄົວທີ່ຮັ່ງມີອາດຈະໄດ້ປຽບ, ແຕ່ເປັນການໄດ້ປຽບໃນໄລຍະສັ້ນໆ. ສິ່ງໜຶ່ງທີ່ຄົນເຮົາບໍ່ກ້າປ່ຽນແປງຄືຢ້ານຄົນອື່ນດູຖູກເຮົາ. ທຸກຄົນຢາກປະສົບຄວາມສຳເລັດ, ແຕ່ບໍ່ຢາກປ່ຽນແປງ, ບໍ່ຢາກເຮັດຫຍັງແຕກຕ່າງ. ຖ້າຢາກໄດ້ສິ່ງໃໝ່ ຕ້ອງເຮັດສິ່ງໃໝ່, ຖ້າຢາກໃຫ້ຕົວເອງກ້າວໜ້າ ກໍຕ້ອງປ່ຽນແປງ, ແຕ່ເຮົາບໍ່ຢາກປ່ຽນແປງ, ແຕ່ຢາກໄດ້. ມີການສຳຫຼວດຢູ່ປະເທດອົດສະຕາລີ, ເຂົາໄປສຳຫຼວດຄົນເຮົາວ່າ ກ່ອນຕາຍຄົນເຮົາມັກເສຍໃຈຫຍັງຫຼາຍທີ່ສຸດ? ກ່ອນຕາຍຄົນເຮົາມັກເສຍໃຈຫຍັງຫຼາຍທີ່ສຸດ? ເຂົາສຳຫຼວດອອກມາມີຫ້າຂໍ້ທີ່ຄົນເຮົາ, ຄົນທີ່ປະສົບສຳເລັດໃດ໋ ໄປສຳຫຼວດເບິ່ງວ່າ ທັງຄົນປະສົບ ຄົນທົ່ວໄປພ້ອມວ່າ ກ່ອນຕາຍຄົນເຮົາເສຍໃຈຫຍັງຫຼາຍທີ່ສຸດ? ຜົນອອກມາມີຫ້າຂໍ້, ແຕ່ໜຶ່ງໃນຫັ້ນ, ໜຶ່ງໃນຫ້າຂໍ້ມັນສຳຄັນທີ່ສຸດ ແມ່ນຄົນເຮົາກ່ອນຕາຍມັກເສຍໃຈໃນສິ່ງທີ່ຢາກເຮັດ ແຕ່ບໍ່ໄດ້ເຮັດ ຍ້ອນຕົນເອງເລືອກທີ່ຈະບໍ່ເຮັດເອງ. ແປກເດ້ເນາະວ່າ ເອົ້າ ເປັນຫຍັງຈຶ່ງເປັນແບບນີ້? ເພາະວ່າເຮົາມີເຫດຜົນ, ມີເຫດຜົນຫຼາຍ, ຫຼາຍຄົນມີເຫດຜົນ. ເຫດຜົນຈະບໍ່ເຮັດ ເຮົາເລືອກເດ້. ບາງຄົນມີຄອບຄົວກໍຢາກເຮັດ ແຕ່ວ່າຜົວບໍ່ເຮັດ ກໍເຮັດບໍ່ໄດ້ເນາະ. ບາງຄົນມີເມຍຢາກເຮັດນັ້ນນີ້ ເມຍບໍ່ເຮັດກໍໄດ້. ມັນມີເຫດຜົນ ມີອຸປະສັກ. ບາງຄົນບໍ່ມີຄອບຄົວກໍບໍ່ກ້າ ຫຼືຢ້ານລົ້ມເຫຼວ. ທ່ານຮູ້ບໍ່ວ່າຊີວິດຄົນເຮົານະ ມັນຈະມີຄືແມ່ນ້ຳ. ໝາຍຄວາມວ່າເຮົາຢູ່ຈຸດຝັ່ງນີ້ມີແມ່ນ້ຳ ແລ້ວອີກຝັ່ງໜຶ່ງແມ່ນມີຫຍັງ? ຝັ່ງໜຶ່ງຄືສິ່ງທີ່ເຮົາຕ້ອງການ. ທ່ານຕ້ອງກ້າຈະຂ້າມຈາກຝັ່ງນີ້ ຂ້າມແມ່ນ້ຳໄປຫາອີກຝັ່ງໜຶ່ງ ເພື່ອໃຫ້ໄດ້ສິ່ງທີ່ເຮົາຕ້ອງການ. ຖ້າທ່ານຢ້ານ ທ່ານຈະບໍ່ໄດ້ສິ່ງນັ້ນ. ທ່ານຕ້ອງກ້າ. ຖ້າຜູ້ໃດໄດ້ອ່ານປຶ້ມຂອງນັກການເງິນເນາະ, ລາວແມ່ນນັກການຕະຫຼາດຂອງເອກະສິດ ແລະ ໜ້າສຸດທ້າຍທ່ານຊິຮູ້ວ່າລາວຂຽນໄວ້ໃດ. ລາວບອກວ່າຄົນເຮົາສຸດທ້າຍກໍຕ້ອງຕາຍ. ຂ້າພະເຈົ້າກໍຕ້ອງຕາຍ. ທຸກຄົນຕ້ອງຕາຍ, ມີໃຜຊິບໍ່ຕາຍ? ແຕ່ວ່າກ່ອນຕາຍໄປນີ້ ເຮົາຊິເຮັດຫຍັງ? ເຮົາຊິປະຫຍັງໄວ້? ລາວບອກວ່າຕອນເຮົາຈາກລົງໄປ ເຮົາຕ້ອງເຮັດບາງຢ່າງ. ລາວວ່າລາວເຮັດໃນສິ່ງລາວຢາກເຮັດ ກໍຄືຂຽນປຶ້ມ. ບາງຄົນບອກລາວວ່າ ທຳມະດາຂຽນປຶ້ມ ນັກທຸລະກິດ, ນັກບໍລິຫານ, ນັກການເງິນນີ້ ເຈົ້າຈະເປັນເສດຖີ. ບາງຄົນບອກແບບນັ້ນ. ຖ້າຢູ່ບ້ານເຮົາມີເສດຖີທ່ານໃດລະຂຽນນະ? ບໍ່ມີ. ເຮົາຕ້ອງຂຽນກ່ອນ ບໍ່ໄດ້ເປັນເສດຖີ. ຂຽນໂລດ, ບໍ່ຕ້ອງໄປສົນໃຈ. ຂຽນໄປ, ພັດທະນາຕົວເອງໄປ, ບໍ່ຕ້ອງລໍຖ້າໃຫ້ຕົວເອງພ້ອມ. ເພາະວ່າຄົນເຮົາບໍ່ກ້າເຮັດຫຍັງຈັກຢ່າງ ມັນຍ້ອນຂາດຄວາມພ້ອມ. ນີ້ແຫຼະແມ່ນອຸປະສັກຕົວທີສອງຄົນເຮົາ, ຄືນອກຈາກຢ້ານຄວາມລົ້ມເຫຼວແລ້ວ ແມ່ນບໍ່ມີຄວາມພ້ອມ. ຄົນເຮົາມັກໂທດສອງຢ່າງ. ໜຶ່ງ ບໍ່ພ້ອມເລື່ອງຫຍັງ? ບໍ່ພ້ອມເລື່ອງເວລາ. ສອງ ບໍ່ພ້ອມເລື່ອງຫຍັງ? ບໍ່ພ້ອມເລື່ອງເງິນ. ບາງຄົນບອກວ່າ ອາຈານ ນ້ອງຂຽນປຶ້ມບໍ່ໄດ້ ເພາະວ່າບໍ່ມີເງິນໄປພິມ. ແຕ່ຂ້າພະເຈົ້າບອກວ່າ ຂຽນມາແລ້ວບໍ່ປຶ້ມ? ຍັງ. ເອົ້າ ຕ້ອງຂຽນກ່ອນ, ບໍ່ມີເງິນໄປພິມ ກໍຄ່ອຍວ່າກັນອີກບາດໜຶ່ງ ແມ່ນບໍ່? ຄົນເຮົາໂທດກ່ອນວ່າບໍ່ມີເງິນ ບໍ່ຕ້ອງຂຽນ. ບາງຄົນວ່າ ອາຈານ ບໍ່ມີເວລາ. ຂ້າພະເຈົ້າມີຢ່າງໜຶ່ງທີ່ຂ້າພະເຈົ້າຢາກຂໍບອກກ່ອນເຂົ້າງານ, ກ່ອນເຂົ້າຫົວຂໍ້ຫຼັກ. ອັນສຳລັບຄົນທີ່ບໍ່ມີເວລາ, ຂ້າພະເຈົ້າຂໍແນະນຳແບບນີ້. ຄົນເຮົາມີເວລາ 24 ຊົ່ວໂມງເທົ່າກັນ ແລະ ຂ້າພະເຈົ້າມັກໄດ້ຍິນທຸກຄົນບອກວ່າບໍ່ມີເວລາ. ສ່ວນໃຫຍ່ທີ່ຂ້າພະເຈົ້າພົບໃນອະດີດຜ່ານມາ ເຂົາບໍ່ມີເວລາ. ມີຄຳຄົມໜຶ່ງບອກວ່າແນວນີ້, ຖ້າທ່ານບໍ່ມີເວລາໄປເຮັດໃນສິ່ງທີ່ມັກ, ທ່ານຕ້ອງໃຊ້ເວລາທີ່ເຫຼືອຕະຫຼອດຊີວິດເຮັດໃນສິ່ງທີ່ຕົນເອງບໍ່ມັກ. ພໍໃຈບໍ່? ເອົ້າ ບໍ່ມີເວລາເດ້, ກໍໄປເຮັດໃນສິ່ງຕົວເອງບໍ່ມັກຕະຫຼອດຊີວິດຊະ. ຂ້າພະເຈົ້າບໍ່ເປັນນັ້ນ, ຂ້າພະເຈົ້າເລືອກເຮັດໃນສິ່ງຕົວເອງມັກ ແລະ ເຫດຜົນໜຶ່ງທີ່ຂ້າພະເຈົ້າເລືອກນັ້ນ ກໍຄືຂ້າພະເຈົ້າໄດ້ຂຶ້ນມາມື້ນີ້ນັ້ນ. ກົດຂໍ້ທີໜຶ່ງກໍຄື ທຳລາຍກຳແພງຊີວິດກ່ອນເນາະ, ກ່ອນທີ່ຈະປະສົບຜົນສຳເລັດ. ກົດຂໍ້ທີສອງ, ຕົວທີສອງກໍຄື ໃຫ້ຍອມຮັບວ່າຊີວິດນີ້ບໍ່ຍຸຕິທຳ. ເວົ້າແບບນີ້ບໍ່ໝາຍຄວາມວ່າຂ້າພະເຈົ້າບໍ່ຕ້ອງການຄວາມຍຸຕິທຳໃດ໋, ຂ້າພະເຈົ້າກໍຕ້ອງການ, ຂ້າພະເຈົ້າກໍຕ້ອງການຄວາມຍຸຕິທຳເຊັ່ນກັນ. ມີໃຜຊິບໍ່ຕ້ອງການ? ໃຜກໍມັກເນາະ ຄວາມຍຸຕິທຳແມ່ນຕິ? ທຸກຄົນມັກ, ທຸກຄົນມັກມີຄວາມຍຸຕິທຳ, ທຸກຄົນມັກມີສິນທຳ, ໃຜກໍມັກ. ແຕ່ວ່າມັນເກີດຫຍັງຂຶ້ນແຫຼະ? ໃນເມື່ອວ່າເຮົາຫາກຍຶດຕິດກັບຄວາມຍຸຕິທຳຫຼາຍເກີນໄປນະ, ຈົນເຮົາບໍ່ຢາກເຮັດຫຍັງເລີຍ. ຮູ້ບໍ່ ບາງຄົນເວລາເບິ່ງເຟສບຸກ ເຫັນເຂົາໂພສຄລິບນັ້ນຄລິບນີ້ ທີ່ມັນເກີດການຫຍໍ້ທໍ້ໃນສັງຄົມຫັ້ນນະ, ຄົນເຮົາເຮັດຈິດໃຈຫົດຫູ່ ແລ້ວກະຄິດວ່າໂລກນີ້ບໍ່ໜ້າຢູ່, ໂລກນີ້ຫົດຫູ່ບໍ່ໜ້າຢູ່ ແລ້ວກະບໍ່ຢາກເຮັດວຽກເລີຍ. ບາງຄົນໃຈຮ້າຍຫົວໜ້າ, ໜ້າບູດມາເບິດມື້ ເພາະວ່າຫົວໜ້າຮ້າຍ. ມື້ວານນີ້ ມື້ເຊົ້າມາເຮັດວຽກໜ້າບູດຢູ່, ຄິດວ່າ ຊີວິດນີ້ຄືບໍ່ຍຸຕິທຳແທ້. ບາງຄົນກໍໂທດອົງກອນ, ບາງຄັ້ງອົງກອນຄືບໍ່ເພີ່ມເງິນເດືອນໃຫ້ເຮົາແດ່, ບາງຄົນວ່າເງິນເດືອນອອກຊ້າແດ່, ເຮົາກໍໂທດ, ໂທດອົງກອນ, ໂທດລະບົບ, ໂທດອົງກອນ, ໂທດ, ຂີ່ລົດໄປໂຕນຂຸມ, ເຮົາກໍໂທດວ່າໃຜຮັບຜິດຊອບນີ້ ຄືບໍ່ມາຖົມຂຸມແດ່, ແມ່ນບໍ່? ກິນເຂົ້າບໍ່ແຊບຢູ່ເຮືອນ, ເມຍແຕ່ງອາຫານມາ, ເຮົາກໍໂທດ, ເປັນຫຍັງເມຍຄືແຕ່ງອາຫານບໍ່ແຊບແທ້? ສຸດທ້າຍມາເມຍໄດ້ຍິນ, ມື້ອື່ນມາບໍ່ໄດ້ກິນຊ້ຳ. ໃນເມື່ອເຮົາໂທດຫຼາຍຢ່າງເກີນໄປ ແລະ ເຮັດໃຫ້ເຮົາບໍ່ມີກຳລັງໃຈຢາກເຮັດວຽກ. ນັ້ນແລ້ວ ດີກວ່າບໍ່ທີ່ເຮົາຈະເຊົາໂທດ? ໂທດສັງຄົມ, ໂທດຄົນອື່ນ, ໂທດລະບົບ, ເຮົາເຊົາຊະ. ເຮົາເອົາເວລາໂທດຄົນອື່ນ, ໂທດສັງຄົມນະ ມາປັບປຸງເຮົາເອງ. ເຮົາເອົາເວລານັ້ນມາບອກເຮົາເອງວ່າ ເຮົາຊິເຮັດຫຍັງໃນປັດຈຸບັນນີ້ໃຫ້ຊີວິດເຮົາດີຂຶ້ນ. ເພາະວ່າມັນເສຍເວລາລ້າໆ. ເຮົາບໍ່ສາມາດຈະໃຫ້ທຸກຢ່າງເປັນໄປຕາມເຮົາຕ້ອງການເບິດ. ມັນເປັນບໍ່ໄດ້ດອກວ່າເຮົາຕ້ອງການໃຫ້ທຸກສິ່ງທຸກຢ່າງໃນໂລກນີ້ເປັນໄປຕາມຄວາມຕ້ອງການຂອງເຮົາ. ມັນເປັນໄປບໍ່ໄດ້. ຂ້າພະເຈົ້າຂໍເລົ່າເລື່ອງ. ຫຼາຍຄົນ ຂ້າພະເຈົ້າເຊື່ອວ່າເຮົາຢາກໃຫ້ຜູ້ນັ້ນປ່ຽນ ຜູ້ນີ້ປ່ຽນ, ແຕ່ວ່າໃນຄອບຄົວກໍແມ່ນ ບາງຄົນກໍ ຜູ້ເປັນຜົວກໍບອກວ່າ ເມຍຕ້ອງປ່ຽນກ່ອນ ຂ້ອຍຈະຄ່ອຍປ່ຽນ, ເມຍກໍບອກວ່າ ຜົວຕ້ອງປ່ຽນກ່ອນ ຂ້ອຍຈະຄ່ອຍປ່ຽນ. ມີຜູ້ຊາຍຜູ້ໜຶ່ງເປັນນັກຮຽນມະຫາໄລ. ເລື່ອງໂຕນີ້ແມ່ນຜູ້ຊາຍຢາກປ່ຽນແປງໂລກ. ຕອນລາວຮຽນຢູ່ມະຫາໄລ, ລາວມີຄວາມຝັນຢ່າງຍິ່ງໃຫຍ່, ຢາກປ່ຽນແປງໂລກ, ຢາກໃຫ້ໂລກນີ້ສວຍງາມ, ຢາກໃຫ້ໂລກນີ້ມີຄວາມຍຸຕິທຳ. ຫຼັງຈາກນັ້ນ ລາວຮຽນຈົບ, ລາວກໍບໍ່ສາມາດປ່ຽນແປງໂລກໄດ້. ລາວຈົບຈາກມະຫາໄລ, ລາວກໍເລີຍບອກວ່າ ໂອ້ຍ ປ່ຽນແປງໂລກນີ້ປ່ຽນແປງບໍ່ໄດ້ດອກ, ຂໍຫຼຸດຄວາມຝັນລົງມາ ປ່ຽນແປງປະເທດ. ລາວວ່າຫຼຸດລົງມາໜ້ອຍໜຶ່ງ, ມັນໃຫຍ່ໂພດ, ປ່ຽນແປງປະເທດ. ລາວມີຄວາມຝັນຢາກປ່ຽນແປງປະເທດໃຫ້ຈະເລີນ, ໃຫ້ຍຸຕິທຳ, ໃຫ້ສວຍງາມ. ຫຼັງຈາກນັ້ນລາວໄດ້ເຮັດວຽກຢູ່ບໍລິສັດ. ລາວກໍບໍ່ສາມາດປ່ຽນແປງປະເທດໄດ້. ລາວກໍເລີຍບອກຕົນເອງວ່າ ໂອ້ ປະເທດນີ້ມັນໃຫຍ່ເກີນໄປ, ປ່ຽນແປງບໍ່ໄດ້, ຂໍປ່ຽນແປງບໍລິສັດ ບ່ອນລາວເຮັດວຽກນີ້ແຫຼະ, ມັນນ້ອຍໆ ຄືຊິປ່ຽນແປງງ່າຍ. ລາວກໍຕັ້ງໃຈຊິປ່ຽນແປງບໍລິສັດຄັກໆ, ເພາະວ່າມັນນ້ອຍ ຄືຊິປ່ຽນແປງໄດ້ງ່າຍ. ລາວກໍເຮັດວຽກຢູ່ບໍລິສັດ, ລາວກໍພະຍາຍາມທຸກຢ່າງເພື່ອປ່ຽນແປງບໍລິສັດໃຫ້ມັນດີ, ມັນຍຸຕິທຳ, ປ່ຽນເທົ່າໃດກໍປ່ຽນບໍ່ໄດ້, ປ່ຽນເທົ່າໃດກໍປ່ຽນບໍ່ໄດ້. ຫຼັງຈາກນັ້ນລາວແຕ່ງງານ, ແຕ່ງງານແລ້ວກໍມີລູກ, ແຕ່ງງານມີລູກ ລາວບອກ ໂອ້ ປ່ຽນແປງບໍລິສັດບໍ່ໄດ້ແລ້ວ, ຂ້ອຍຊິປ່ຽນແປງລູກ, ເມຍ ແລະ ລູກ. ຫຼຸດຄວາມຝັນລົງມາ, ບໍ່ເອົາຫຼາຍ, ບໍລິສັດມັນໃຫຍ່ໂພດ, ປ່ຽນເມຍກັບລູກແຫຼະ, ສອງຄົນນີ້ແຫຼະ. ລາວກໍຕັ້ງໃຈບາດສຸດທ້າຍໃນຊີວິດລາວວ່າ ຊິຂໍປ່ຽນແປງເມຍກ່ອນ ແລະ ປ່ຽນແປງລູກ. ລາວກໍພະຍາຍາມປ່ຽນແປງເທົ່າໃດ, ປ່ຽນແປງເມຍເທົ່າໃດ, ຍິ່ງປ່ຽນບໍ່ໄດ້, ຍິ່ງເວົ້າເທົ່າໃດ ເມຍຍິ່ງຂັດ. ສຸດທ້າຍມາລາວຈົນເຖົ້າ, ຈົນເຈັບ, ຈົນປ່ວຍ, ນອນໂຮງໝໍ, ລໍຖ້າຄວາມຕາຍ. ລາວກໍເລີຍຄິດໄດ້, ລາວບອກວ່າ ໃຫ້ສະຫຼັກຄຳເວົ້າໂຕນີ້ໃສ່ໂລງລາວ. ລາວບອກໄວ້ນັ້ນແຫຼະ, ເລື່ອງຈິງໂຕນີ້ຕ່າງປະເທດ. ໃຫ້ສະຫຼັກຄຳເວົ້າໂຕນີ້ໃສ່ໂລງລາວເລີຍ. ລາວບອກວ່າ ຂ້າພະເຈົ້າມີຄວາມຝັນທີ່ຍິ່ງໃຫຍ່, ຢາກປ່ຽນແປງໂລກ, ຢາກປ່ຽນແປງປະເທດ, ຢາກປ່ຽນແປງບໍລິສັດ, ຢາກປ່ຽນແປງລູກ ແລະ ເມຍ. ສຸດທ້າຍຂ້າພະເຈົ້າກໍປ່ຽນແປງບໍ່ໄດ້. ແຕ່ສົມມຸດວ່າຂ້າພະເຈົ້າປ່ຽນແປງຕົວເອງກ່ອນ, ບາງເທື່ອລູກເມຍອາດຈະປ່ຽນຕາມ, ບໍລິສັດອາດຈະດີຂຶ້ນ, ບາງທີປະເທດຊາດອາດຈະຈະເລີນຂຶ້ນ ຫຼື ໃນໂລກນີ້ອາດຈະດີຂຶ້ນກໍເປັນໄປໄດ້. ແຕ່ລາວເອງບໍ່ເຄີຍຄິດວ່າຈະປ່ຽນແປງຕົວເອງກ່ອນ, ລາວກໍເລີຍສະຫຼັກໃສ່ໂລງສົບລາວເລີຍວ່າ ຖ້າຢາກປ່ຽນແປງຄົນອື່ນນັ້ນນະ ໃຫ້ປ່ຽນແປງຕົວເອງກ່ອນ. ຄຳສອນຂອງທ່ານໂຮຈິມິນ ຂ້າພະເຈົ້າຈື່ຕະຫຼອດ. ເພິ່ນບອກວ່າ ຖ້າຢາກປ່ຽນແປງໂລກ ແລະ ສັງຄົມນະ ກ່ອນອື່ນເບິດຕ້ອງປ່ຽນແປງຕົນເອງກ່ອນ. ນີ້ແຫຼະ ຄົນເຮົາມັກຫຍໍ້ທໍ້, ເຮົາບໍ່ຍອມຮັບໃນສິ່ງທີ່ເຮົາວ່າຜິດ. ສ່ວນຫຼາຍແລ້ວຄົນເຮົາບໍ່ຍອມຮັບວ່າຕົວເອງບໍ່ດີ, ເຮົາຈະຄິດວ່າຕົວເອງດີຕະຫຼອດ, ກໍເລີຍເຮັດຫຍັງກໍຢ່າ, ຢາກແຕ່ປ່ຽນແປງຄົນອື່ນ ແຕ່ບໍ່ເຄີຍປ່ຽນແປງຕົວເອງ. ນັ້ນ ຢ່າລືມ ຜູ້ຊາຍຢາກປ່ຽນໂລກເນາະ. ຖ້າຢາກປ່ຽນແປງຄົນອື່ນ ເຮົາຕ້ອງປ່ຽນແປງຕົວເອງກ່ອນ. ນັ້ນ ກົດຂໍ້ທີໜຶ່ງ ກໍຄື ໃຫ້ຍອມຮັບວ່າຊີວິດນີ້ບໍ່ຍຸຕິທຳ ເປັນກົດຂໍ້ທີສອງ. ກົດຂໍ້ທີສອງແມ່ນ ໃຫ້ຍອມຮັບຄວາມຈິງກ່ອນ ຈຶ່ງຈະປ່ຽນແປງໄດ້. ໝາຍຄວາມວ່າເຮົາຕ້ອງຍອມຮັບຄວາມຈິງກ່ອນ ເຮົາຈຶ່ງປ່ຽນແປງໄດ້. ຄົນສ່ວນໃຫຍ່ບໍ່ຍອມຮັບຄວາມຈິງ. ອັນນີ້ແມ່ນເສັ້ນສະແດງຂອງມະຫາໄລຮາວາດ ທີ່ຂ້າພະເຈົ້າໄດ້ຄົ້ນຄວ້າ ແລະ ເອົາມາ ພາບເສັ້ນສະແດງຂອງມະຫາໄລຮາວາດ. ມະຫາໄລຮາວາດເປັນມະຫາໄລທີ່ມີຊື່ສຽງອັນດັບໜຶ່ງຕົ້ນໆຂອງໂລກ ອັນດັບໜຶ່ງກໍວ່າແມ່ນເນາະ. ເຂົາເຮັດແຜນວາດອອກມາ ແຜນວາດຂອງການປ່ຽນແປງ. ເຂົາບອກວ່າຄົນເຮົາຢາກປ່ຽນແປງໄດ້ນະ ມັນຈະມີຢູ່ແປດຂັ້ນຕອນ. ແຕ່ສິ່ງສຳຄັນທີ່ສຸດ ຄົນເຮົາຈະປ່ຽນແປງໄດ້ນະ ແມ່ນສຳຄັນທີ່ສຸດແມ່ນຂັ້ນຕອນທີສີ່. ໝາຍຄວາມວ່າຄົນສ່ວນໃຫຍ່ນະ ເຮົາຕົກຢູ່ໃນຂັ້ນຕອນທີໜຶ່ງ ທີສອງ ທີສາມ ໝາຍຄວາມວ່າຕົກໃຈ ແລະ ປະຕິເສດຄວາມຈິງ ໃຈຮ້າຍ. ຄົນສ່ວນໃຫຍ່ກຳລັງຕົກຢູ່ໃນຂັ້ນຕອນມັກໂທດຄົນອື່ນ ແລະ ກໍປະຕິເສດຄວາມຈິງ ແລະ ກໍໃຈຮ້າຍ. ບໍ່ເຄີຍຄິດວ່າຕົວເອງຜິດໃດ໋ ໃຈຮ້າຍ ປະຕິເສດຄວາມຈິງ ແລ້ວບໍ່ປ່ຽນແປງ. ຖ້າວ່າຕາບໃດທີ່ເຮົາຍັງໃຈຮ້າຍ ໂທດຄົນອື່ນ ປະຕິເສດຄວາມຈິງ ເຮົາບໍ່ສາມາດປ່ຽນແປງໄດ້. ຍ້ອນຫຍັງ? ການປ່ຽນແປງຕ້ອງຍອມຮັບຄວາມຈິງ. ຫຼັງຈາກຍອມຮັບຄວາມຈິງແລ້ວ ເຮົາຈຶ່ງຄ່ອຍສຶກສາທາງເລືອກ ແລະ ກໍລົງມືເຮັດ ແລະ ກໍປ່ຽນແປງ. ນັ້ນຂັ້ນຕອນຄົນສ່ວນໃຫຍ່ຄູ່ມື້ນີ້ທີ່ບໍ່ສາມາດປ່ຽນໄດ້ ກໍຍ້ອນຍັງບໍ່ຍອມຮັບຄວາມຈິງ. ມີຄຳເວົ້າໜຶ່ງທີ່ຂ້າພະເຈົ້າມັກຫຼາຍ. ເຂົາບອກວ່າ ຄົນເຮົາກ່ອນຈະປ່ຽນແປງໄດ້ ມີສອງຢ່າງ. ໜຶ່ງ ຮຽນຮູ້ຫຼາຍ, ສອງ ເຈັບຫຼາຍ. ແຕ່ຄົນສ່ວນໃຫຍ່ເຮົາປ່ຽນແປງໄດ້ແມ່ນມາຈາກເຈັບຫຼາຍເນາະ, ຖ້າເຈັບປ່ຽນແປງ. ແຕ່ວ່າຂໍໃຫ້ທ່ານຢູ່ໃນທີ່ນີ້ ບໍ່ຕ້ອງຖ້າໃຫ້ຕົວເອງເຈັບ, ປ່ຽນກ່ອນໂລດເນາະ. ຍອມຮັບຄວາມຈິງ ແລະ ປ່ຽນແປງ. ຖ້າເຮົາບໍ່ຍອມຮັບຄວາມຈິງ ເຮົາປ່ຽນແປງບໍ່ໄດ້. ກົດຂໍ້ທີສາມ ຄວາມສຳເລັດ ແລະ ຄວາມສຸກບໍ່ແມ່ນອັນດຽວກັນ. ຂໍໂທດທີ່ໄດ້ເວົ້າສັບນີ້. ຄວາມສຳເລັດ ແລະ ຄວາມສຸກບໍ່ແມ່ນສິ່ງດຽວກັນ ແລະ ຄົນສ່ວນໃຫຍ່ແມ່ນຫຼົງຄິດວ່າຕ້ອງປະສົບຄວາມສຳເລັດກ່ອນຈຶ່ງຄ່ອຍມີຄວາມສຸກ. ຄົນສ່ວນໃຫຍ່ຄືຄິດວ່າປະສົບຄວາມສຳເລັດແລ້ວ ເຮົາຈະມີຄວາມສຸກ. ທີ່ຈິງບໍ່ແມ່ນ. ຄວາມສຸກ ຄວາມສຳເລັດບໍ່ແມ່ນອັນດຽວກັນ, ແຕ່ມັນມີສ່ວນພົວພັນກັນ. ນັ້ນ ຖ້າທ່ານປະສົບຄວາມສຳເລັດ ບໍ່ໄດ້ໝາຍຄວາມວ່າທ່ານຕ້ອງມີຄວາມສຸກ. ເພາະວ່າຄວາມສຳເລັດແມ່ນຫຍັງ? ຄວາມສຳເລັດແມ່ນການລົງມືເຮັດ, ການລົງມືປະຕິບັດໄປສູ່ເປົ້າໝາຍເຮົາ. ແຕ່ຄວາມສຸກແມ່ນຫຍັງ? ຄວາມສຸກແມ່ນວິທີ ຮູບແບບໃນການດຳລົງຊີວິດ. ມັນຂຶ້ນກັບຮູບແບບ. ບາງຄົນບໍ່ໄດ້ມີເງິນມີຄຳກໍມີຄວາມສຸກ. ຍ້ອນຫຍັງ? ຍ້ອນເຂົາດຳລົງຊີວິດໃນຮູບແບບທີ່ເຂົາຕ້ອງການ, ເຂົາກໍມີຄວາມສຸກ. ບາງຄົນລວຍ ມີເງິນຫຼາຍ ກໍບໍ່ມີຄວາມສຸກ. ຍ້ອນຫຍັງ? ຍ້ອນເຂົາຍັງບໍ່ຮູ້ວ່າເຮັດໃດຕົວເອງຈະມີຄວາມສຸກ, ຕົວເອງກໍແລ່ນໄປຕາມເງິນຕະຫຼອດ, ກໍເລີຍບໍ່ມີຄວາມສຸກ. ນັ້ນ ໃຫ້ເຂົ້າໃຈວ່າຄວາມສຳເລັດ ຄວາມສຸກບໍ່ແມ່ນດຽວກັນ. ແຕ່ວ່າມື້ນີ້ຂ້າພະເຈົ້າຈະໃຫ້ທ່ານໄດ້ທັງສອງຢ່າງ. ອັນເງິນຫັ້ນນະ ມັນບໍ່ແມ່ນຈຸດສຸດຍອດຂອງຄວາມສຳເລັດ. ເວລາທ່ານຕັ້ງເປົ້າໝາຍນະ, ທ່ານຕ້ອງຕັ້ງເປົ້າໝາຍທີ່ມັນໄກເກີນກວ່າເງິນ. ຄວາມສຳເລັດມັນບໍ່ກ່ຽວກັບວ່າທ່ານຫາເງິນໄດ້ຫຼາຍສ່ຳໃດ. ຄວາມສຳເລັດມັນກ່ຽວກັບວ່າທ່ານເຮັດໃນສິ່ງທີ່ແຕກຕ່າງ ເພື່ອປ່ຽນແປງຊີວິດຂອງຄົນສ່ວນຫຼາຍຕ່າງຫາກ.